ສາມາດຈັດການກັບລະເບີດທີ່ຍິງລ່ອນມານັ້ນ ແລະ ອາວຸດລ່ອນນັ້ນຕົກ. ແລ້ວອັນສຳຄັນທີ່ສຸດ, ທະຫານຢູເຄຣນຫຼອກໃຫ້ຣັດເຊຍຖິ້ມລະເບີດໃສ່ເຮືອນຂອງປະຊາຊົນໂຕເອງ. ທະຫານຈຳນວນໜຶ່ງຫຼອກວ່າຍັງຢູ່ຫັ້ນ ບໍ່ໄດ້ຍ້າຍອອກ. ຕີຫຼອກ ຈຳນວນ 300-400 ຄົນນັ້ນ ຕີຫຼອກ ຕີຫຼອກວ່າບໍ່ໄດ້ຍ້າຍ, ຍັງມີການຕັ້ງຖານທັບຢູ່ຫັ້ນ. ຣັດເຊຍກໍຕ້ອງຖິ້ມລະເບີດໃສ່ເຮືອນ, ຖິ້ມລະເບີດໃສ່ເມືອງໂຕເອງ, ໝຸນເວງເພມ້າງໝົດ, ກາຍເປັນເຮືອນຮ້າງເບິດແຖວນັ້ນ. ລະເບີດແຟັບຂອງເພິ່ນນັ້ນລະ ຖິ້ມລະເບີດໃສ່ປະເທດໂຕເອງ ໃຫ້ມັນໄດ້ ແປວ່າຖ້າມັນເຂົ້າມາຢູ່ ມັນກໍບໍ່ມີຫຍັງເຫຼືອແລ້ວ. ແປວ່າແຜນການຂອງຢູເຄຣນນັ້ນແນບນຽນພໍສົມຄວນ, ສົມທົບກັບຄວາມຄິດຂອງອາເມລິກາ. ອາເມລິກາບອກຖອຍອອກໄປ ແລ້ວໄປຕີເອົາໂດເນັດ, ໄປຕີເອົາໂປຣກຣອບ, ໄປຕີຕໍເຣສພີ ປິດລ້ອມ. ເພາະວ່າທະຫານຣັດເຊຍອ່ອນແອມາໄດ້ 2-3 ທິດແລ້ວຢູ່ນີ້ນະ, ແລ້ວກໍມາປິດລ້ອມທາງຫຼັງ, ຕັດທາງຫຼັງ. ຄັນຕັດທາງຫຼັງ, ຕັດໂຕນີ້ໄດ້ແລ້ວ, ທະຫານຣັດເຊຍຖືກປິດລ້ອມ ແລ້ວຜູ້ຊິມາຊ່ວຍນະ ມັນກໍມາບໍ່ໄດ້. ຢູເຄຣນກໍຄືບໜ້າໄປເລື້ອຍໆ, ເຮັດໂອເຟນຊິບໄປເລື້ອຍໆ, ໂອເຟນຊິບໄປເລື້ອຍໆ. ນີ້ ອັນນີ້ຣັດເຊຍນັ້ນມັນຕົວະພີ່ນ້ອງ, ມັນຕົວະຊາວໂລກ, ມັນຕົວະນັກຂ່າວ, ມັນຂ່າວຕົວະ. ເຫັນບໍ່ລະ? ແຕ່ວ່າເຂົາຮ້ອງວ່າແມ່ນຫຍັງ? ສຳລັບຢູເຄຣນນັ້ນຈົບແລ້ວ, ເຈລະຈາກັນທິດໜຶ່ງສອງທິດ, ຢູເຄຣນຕົກລົງເບິດແລ້ວ. ຕອນນີ້ບັນຫາມີແຕ່ຣັດເຊຍເທົ່ານັ້ນ, ຊິຍອມເຊັນຫຼືບໍ່ເຊັນ, ຊິເອົາຫຼືບໍ່ເອົາ, ຊິເອົາພີສຫຼືຊິເອົາສົງຄາມ. ມາໂກ ໂຣບິໂອ ກໍເວົ້າວ່າ ຖ້າຣັດເຊຍບໍ່ເອົານີ້ ມັນຈະມີການລົງໂທດ ພີ່ນ້ອງ. ໂທດເດີ ຂໍຍັງແຫບຢູ່. ນັ້ນ ທາງມາໂກ ໂຣບິໂອ ແລະ ລັດຖະບານທຣຳເວົ້າວ່າ ມີທາງດຽວ, ຖ້າບໍ່ຢຸດ ອາເມລິກາຈະລົງໂທດໜັກ, ຣັດເຊຍຈະຈ່າຍແພງທີ່ສຸດ, ຈະຜິດພາດທີ່ສຸດ, ບໍ່ມີແນວອື່ນແລ້ວ. ຮູ້ຈັກໂລດວ່າໃຜບໍ່ມັກສັນຕິພາບ, ຮູ້ຈັກເຈດຕະນາໂລດ. ແມ່ນແລ້ວ ນາຍພົນເຊັກສກີເວົ້າເອງ ອັນນີ້ນະ ຂ້າພະເຈົ້າໄປຟັງ. ດັ່ງນັ້ນ ຢູເຄຣນເຂົາບໍ່ໄດ້ເສຍຫຍັງ, ຄືນັ້ນເຂົາຍຶດ. ເປັນຫຍັງເຂົາຈັ່ງຍຶດ? ບໍ່ແມ່ນເຂົາຊິຍຶດໄວ້ຖາວອນ, ເຂົາກໍເວົ້າແຕ່ເລີ່ມຕົ້ນ. ເຂົາຍຶດເພື່ອດຶງກຳລັງຂອງຣັດເຊຍນັ້ນ ໃຫ້ຂົນເກົາຫຼີເໜືອໄປພຸ້ນ, ຂົນອາວຸດໄປພຸ້ນ. ຈາກນັ້ນເປັນ 1,000 ກິໂລແມັດ ຊິຂົນກັບໄປກັບມາ, ຂົນອາວຸດໄປພຸ້ນ, ລໍ້ໃຫ້ຢູເຄຣນນີ້ໄປຍິງຖະຫຼົ່ມ. ສະບາຍດີຍາລຸງໂພ, ໄປຍິງຖະຫຼົ່ມໃນດິນແດນຂອງຣັດເຊຍ, ເຂົ້າໄປກິນເຂົ້າຣັດເຊຍ, ໄປຍຶດປະເທດຣັດເຊຍ. ດັ່ງນັ້ນ ຣັດເຊຍໄປເສຍຫາຍ ໄປຕາຍຢູ່ໃນຫັ້ນຫຼວງຫຼາຍໄພມາກ ໃນການພະຍາຍາມຊິຂຶ້ນມາປົດປ່ອຍ. ເອົາເກົາຫຼີເໜືອມາກໍມາຕາຍຢູ່ຫັ້ນ, ທະຫານເກັ່ງໆຂອງຣັດເຊຍກໍມາຕາຍຢູ່ຫັ້ນ ນີ້ ຈົນຊິໝົດຄົນແຫຼະ. ນາຍພົນຂອງຣັດເຊຍກໍໄປລາຍງານດອກໄມ້ໃຫ້ນາຍ ວ່າທະຫານຢູເຄຣນຕາຍເປັນຫຼາຍໝື່ນວ່າຊັ້ນ, ພວກເຮົາຈັດການກັບທະຫານຢູເຄຣນຕາຍເປັນຫຼາຍໝື່ນຄົນ, 4-5 ໝື່ນຄົນວ່າຊັ້ນ. ແລ້ວກໍໄດ້ລາງວັນ ໄດ້ເງິນ. ປູຕິນກໍເສຍເງິນຍ້ອນທະຫານຕົວເອງຕົວະ. ບາດນີ້ອາເມລິກາສັນຍານວ່າ ຢູເຄຣນຍອມຖອຍອອກຈາກຄຸດແລ້ວ. ປູຕິນກໍໃສ່ເຄື່ອງທະຫານຈຶກຈັກ ບິນໄປເລີຍທັນທີ ໄປຢ້ຽມຢາມຄຸດວ່າປົດປ່ອຍແລ້ວ. ບອກໃຫ້ປະຊາຊົນຕົວເອງ ເຫັນບໍ່? ທະຫານເຮົາເກັ່ງທີ່ສຸດ, ຂັບໄລ່ສັດຕູອອກຈາກດິນແດນຂອງຣັດເຊຍໄດ້ແລ້ວ. ຕາຍແລ້ວ ມັບແລ້ວ, ບັກຄຳໄຕນັ້ນ ມັບໝາແລ້ວ, ໄປເປັນຜີແລ້ວເດີ. ເພາະມັນໄວ້ອາໄລກັນແລ້ວນີ້, ເຖິງມັນຊິປິດບັງປານໃດຄົນກໍຮູ້. 2-3 ມື້ມັນໂຄມ່າແລ້ວ, ແປວ່າ ເຂົາກໍເລີຍຖອດອັນຫາຍໃຈ ໂຄມາແລ້ວ ຕາຍແລ້ວ. ຢູເຄຣນເຂົາກໍບອກຕັ້ງແຕ່ວ່າຣັດເຊຍຕາຍມື້ລະພັນສອງພັນຫັ້ນແຫຼ້ວ. ທະຫານຢູເຄຣນຕາຍບໍ່ຫຼາຍ ເພາະວ່າເຂົາບໍ່ໄດ້ໄປປະເຊີນໜ້າໂດຍຕົງ. ເຂົາໃຊ້ໂດຣນໄດ້ໄປຂ້າພວກຣັດເຊຍໄດ໋. ເຈົ້າແກ່ລົດຂະບວນມາ ລົດຖັງມາ ເປັນຫຼາຍຄັນ ມັນຄືປິດ ກໍມັນປິດ ກໍຄືບັກຈູມາລີຕາຍແລ້ວມັນກໍປິດ. ມັນບອກວ່າບໍ່ໄດ້ຕາຍ ເຂົ້າໃຈບໍ່? ເພາະວ່າມັນເສຍຂວັນທະຫານ ເສຍຂວັນພະນັກງານ ເສຍຂວັນລັດຖະການມັນເດ້. ມັນເລີຍບໍ່ໄດ້ຕາຍແຫຼະ. ນັ້ນແຫຼະ ຕາຍຄືໝາບັກດຳນັ້ນແຫຼະ. ອັນນີ້ແຫຼະພີ່ນ້ອງ ຣັດເຊຍນັ້ນຢູ່ໃນທ່າທີ່ລຳບາກທີ່ສຸດຕອນນີ້ແທນຢູເຄຣນແລ້ວ. 2 ທິດຜ່ານມານັ້ນ ມັນຢູເຄຣນເປັນທີ່ທ່າລຳບາກ. ຕອນນີ້ຢູເຄຣນນັ້ນມີແຕ່ລໍຖ້າຟັງ ແລ້ວກໍສົ່ງໂດຣນໄປຈັດການ ຈັດການມົສກູ ຈັດການນ້ຳມັນ ຍັງຈັດການຢູ່ມື້ຄືນນີ້ກໍໄດ້. ໄຟໄໝ້ບໍ່ນ້ຳມັນ ໄຟໄໝ້ບໍ່ແກັສ ໄຟໄໝ້ໂຮງງານຂອງປະເທດຣັດເຊຍ ອຶກກະທຶກນຶກນອງ. ຢູເຄຣນມີຄວາມສາມາດສົ່ງຈະຫຼວດເຂົ້າໄປຈັດການໄດ້ ບິນໄປຮອດ 1000 ກວ່າກິໂລແມັດກໍໄດ້. ເຫັນບໍ່? 2-3 ມື້ຜ່ານມານີ້ ຢູເຄຣນສາມາດໄປຍິງຮອດເມືອງຫຼວງໄດ້ ສົ່ງສັນຍານເຕືອນປູຕິນວ່າ ຢູເຄຣນທຳໄດ້ທຸກຢ່າງ. ເຖິງອາເມລິກາຈະບໍ່ໃຫ້ການຊ່ວຍເຫຼືອ ຢູເຄຣນກໍຍັງໄປທຳລາຍມົສກູໄດ້ ໄດ໋ພີ່ນ້ອງ. ຖ້າມັນຕາຍລູກຫຼານມັນຍັງ ພວກເຈົ້າກໍເອົາລູກຫຼານມັນໄປນຳຕົວະ ຍາກຫຍັງ? ຄັນມັນຍັງເປັນຜະເດັດການຕໍ່ໄປ ມັນບໍ່ໄດ້ເຫັນ ມັນບໍ່ໄດ້ແຂວນຢູ່ທ້ອງຟ້າຕົວະ ພວກນີ້ນະ ມັນຢູ່ໃນຂີ້ດິນຕົວະ. ພວກເຈົ້າກໍມີຕີນມີມື. ຄົນຂວງ ຄົນຂວງຄືຕາຍຍາກແທ້ແມ່ນບໍ່? ທ່ານນອນທ່າວ່າ ມັນຕາຍແລ້ວ ມັນຊິຕາຍເບິດທຸກແນວແຫຼະ ມັນຊິລົ້ມສະຫຼາຍເບິດທຸກແນວນັ້ນແຫຼະ. ຈີນຟ້ອງຮ້ອງເອົາເງິນນຳມັນ ມັນກໍຊິຕາຍພໍແຮງແລ້ວ. ດັ່ງນັ້ນມັນສຳຄັນວ່າຄົນລາວເຮົານີ້ນະ ເສຍສະຫຼະບໍ່? ສາມັກຄີບໍ່? ເປັນນ້ຳໃຈໜຶ່ງດຽວກັນບໍ່? ຫຼືວ່າຍັງຊິໄປເປັນຂີ້ຂ້າແກວ ຂີ້ຂ້າເຈັກຢູ່ຫັ້ນບໍ່? ມີບັກທະຫານລາວຄົນໜຶ່ງເພິ່ນອອກຂ່າວໃນເຟສບຸກ ມາແລ້ວເດີ ຮອດຣັດເຊຍແລ້ວເດີ ເພິ່ນວ່າ. ເພິ່ນຊິໄປລົບຊ່ອຍຣັດເຊຍ ບັກທະຫານລາວຜູ້ນັ້ນນະ. ເອົາເສື້ອທະຫານມານຸ່ງໃສ່ ຫາກບໍ່ແມ່ນເສື້ອທະຫານ ບໍ່ແມ່ນຊຸດທະຫານດອກ. ບັດເບິ່ງຄັກໆລະຄືກັນກັບວ່າຢູ່ໃນພູເກັດ ຫຼືວ່າຢູ່ໃນອັນພັດທະຍານີ້ແຫຼະ ຫຼືຢູ່ໃນເມືອງໄທແຄມທະເລ. ຖາມວ່າເມືອງຣັດເຊຍມີແຄມທະເລບໍ່ພີ່ນ້ອງ? ມັນບໍ່ມີ. ແຕ່ມັນອຸປະໂລກ ເຂົາຮ້ອງວ່າອຸປະໂລກ. ທະຫານລາວວ່າເພິ່ນໄປຊ່ອຍຢູເຄຣນ ລໍເບິ່ງບັກຢູເຄຣນ ເພິ່ນວ່າຊັ້ນເດ້ ເພິ່ນທ້າທາຍນະ. ມັນສ້າງພາບ ມັນຊິໄປຕາຍຫ່າໄປສັງ ຍັງມີກົກພ້າວຢູ່. ມັນບໍ່ໄດ້ໄປ. ອັນນັ້ນແຫຼະພີ່ນ້ອງ ສຳລັບປະເທດຢູເຄຣນນັ້ນ ບໍ່ຕ້ອງຫ່ວງ ອາເມລິກາ ອາເມລິການັ້ນຍອມຮັບ ສະບາຍດີແກ້ວເມກ ຍອມຮັບຢູເຄຣນ ຍອມຊ່ອຍຢູເຄຣນຕໍ່ໄປ ເພາະວ່າໂຕເອງກໍຈະເປັນພາດເນີດ້ານຂຸດບໍ່ແຮ່ແລ້ວ. ຢູເຄຣນເຂົາຕົກລົງເຊັນກັນແລ້ວ ປະໂຫຍດຕົກໃຫ້ອາເມລິກາແລ້ວ ຢ່າງໜ້ອຍ 50 ເປີເຊັນ. ອາເມລິກາກໍຕ້ອງຄຸ້ມຄອງເຂດນ້ຳແດນດິນຂອງຢູເຄຣນ ເພື່ອໂຕເອງຈະໄດ້ປະໂຫຍດ. ຖ້າວ່າເກີດສົງຄາມຢູ່ ອາເມລິກາກໍຈະບໍ່ໄດ້ມີໂອກາດໄປຂຸດເອົາແຮ່ນັ້ນ. ດັ່ງນັ້ນ ທຣຳນີ້ກໍຕ້ອງເຮັດທຸກຢ່າງ ຕ້ອງເຮັດທຸກຢ່າງ ເພື່ອຈະໄດ້ໄປຂຸດບໍ່ແຮ່ນັ້ນແຫຼະ. ຢູເຄຣນກໍຕ້ອງໂອຍນຳ ເອີນຳ ອໍນຳ ນີ້ ເອີຍນຳ ອໍນຳ ແມ່ນຊານສະຫຼາດທີ່ສຸດ ເຊເລັນສກີ. ຖ້າວ່າເຊເລັນສກີຍອມຕັ້ງແຕ່ມື້ນັ້ນ ມື້ເຂົາຂົ່ມເຫງຢູ່ໃນສະພາຫັ້ນນະ ໃນ White House ນັ້ນນະ. ເຊເລັນສກີຖ້າຍອມມື້ນັ້ນນະ ແປວ່າເບິດໂລກ ເຂົາຈະຖາກໜ້າເຊເລັນສກີ. ດັ່ງນັ້ນ ເຊເລັນສກີຕ້ອງແຂງ ຕ້ອງບໍ່ຍອມ ບໍ່ຢຸດ ຍ່າງໜີ. ເຮັດຖືກແລ້ວ ເຫັນບໍ່? ສຸດທ້າຍຕາທຳເວົ້າວ່າ ເຂົາຖາມນັກຂ່າວເດ້ ວ່າຊິເຊີນເຊເລັນສກີມາອີກບໍ່? ແນ່ນອນວ່າຊັ້ນ ແນ່ນອນວ່າຊັ້ນ ຕາທຳເວົ້າ. ຈັກແມ່ນເຂົາເຮັດຫຍັງ ບຸກລະເຮົານະ ຢູ່ແຂວງວຽງຈັນ ເຮົາເຫັນຍົນບິນກັນວິນວົນຢູ່ ບໍ່ແມ່ນເຂົາຂົນສົບບັກຄຳໄຕບໍ ຫຼືວ່າສຳຫຼວດຊິຂາຍດິນໃຫ້ຈີນບໍ? ແນວໃດກໍຕາມແລ້ວ ມັນຊິເຮັດຫຍັງກໍຢ່າ ພວກເຈົ້າຢ່າໃຫ້ມັນຢູ່ດີມີແຮງລະກໍແລ້ວກັນແຫຼະ ຄົນລາວໃນປະເທດນັ້ນ ພວກເຈົ້າຢ່າປ່ອຍພວກມັນໄປອີກ. ເປັນໂອກາດທີ່ພວກເຈົ້າຈະຖີບມັນລົງຈາກອຳນາດແລ້ວ ພວກນີ້ນະ ຢ່າຍອມຮັບມັນ. ຄົນເບິດປະເທດບໍ່ເອົາມັນແລ້ວ ມັນຢູ່ບໍ່ໄດ້ ມັນບໍ່ມີຄວາມຊອບທຳ. ຖ້າພວກເຈົ້າເມົາແຕ່ນອນ ເມົາແຕ່ຫຼິ້ນ ເມົາແຕ່ກິນ ນັ້ນແຫຼະ ເຂົາຈະຂາຍເບິດປະເທດ. ເວົ້າເທົ່າໃດກໍບໍ່ຕື່ນນັ້ນ ອັນນັ້ນແມ່ນຄວາມຜິດພວກເຈົ້າເອງ. ແລ້ວພວກເຈົ້າຊິເອົາຫຍັງໄປຕອບລູກຕອບຫຼານໃນ 10 20 ປີ 100 ປີຂ້າງໜ້າ? ລູກຫຼານຊິສາບແຊ່ງພວກເຈົ້າ ຊິດ່າພວກເຈົ້າ. ລຸງນີ້ເຮັດໜ້າທີ່ເບິດແລ້ວ ບໍ່ໄດ້ກິນແໜງເດີ. ມີຄວາມພູມໃຈທີ່ໄດ້ມາເປີດໂປງຄວາມຊົ່ວຂອງພວກຜະເດັດການໃຫ້ພວກເຈົ້າຟັງ. ທຳໜ້າທີ່ໂຕເອງເຕັມທີ່ແລ້ວ. ຖ້າທຸກຄົນເປັນຄົນລາວ ທຳໜ້າທີ່ໂຕເອງ ປົກປ້ອງແຜ່ນດິນ ປົກປ້ອງກຽດສັກສີຂອງຄວາມເປັນລາວນັ້ນ ພວກເຈົ້າຈະຕາຍຕາຫຼັບ. ນີ້ ມັນເປັນແນວນີ້. ສຳລັບໂລກແລ້ວໃນຕອນນີ້ ໃຜເປັນໃຜ, ຣັດເຊຍເປັນແນວໃດ, ຈີນເປັນແນວໃດ, ຜະເດັດການເປັນແນວໃດ, ລະບອບປະຊາທິປະໄຕເປັນແນວໃດ? ຢູໂຣບເຂົາລວມໂຕກັນ, ເຢຍລະມັນເຂັ້ມແຂງຂຶ້ນມາ ເອົາທ່າທີເຂັ້ມແຂງ, ຝຣັ່ງເສດ, ອັງກິດ, ປະເທດຢູໂຣບລວມໂຕກັນ 27 28 ປະເທດ. ນີ້ ທຣຳປ່ຽນໃຈແລ້ວຫຼືລຸງ? ກັບມາເອົາໃຈຢູເຄຣນຫຼື? ຄົງໝົດທ່າແລ້ວ ເພາະປູຕິນໄມ່ເອົາດ້ວຍລະຊິ. ກໍໄມ່ໃຊ່ໄມ່ເຊີງນະ, ຍັງໄມ່ໄດ້ແນ່ນອນວ່າເອົາຫຼືໄມ່ເອົາ. ນັ້ນ ຄວາມກົດດັນມັນຕົກຢູ່ໃສ? ຕົກໄປໃສ່ປູຕິນ. ຕໍ່ໄປແມ່ນຕ້ອງແມ່ນປູຕິນຕັດສິນໃຈວ່າຈະຮັບຫຼືບໍ່ຮັບເງື່ອນໄຂນີ້. ແຕ່ຢູເຄຣນເຂົາຖອຍໃຫ້ໝົດແລ້ວເດ້, ຖອຍອອກມາຈາກຄຶດເຂົາກໍຖອຍແລ້ວ ຕາມຄວາມຕ້ອງການຂອງອາເມລິກາ. ເຂົາຕໍ່ລອງກັນ 9 ຊົ່ວໂມງ 10 ຊົ່ວໂມງຫັ້ນນະ ຕໍ່ໜ້າເຈົ້າໜ້າທີ່ຂອງຊາອຸດີອາຣາເບຍນັ້ນ 9 ຊົ່ວໂມງເດ້ ເຂົາຕໍ່ລອງກັນນະ, ຢ່າງໜ້ອຍ 9 ຊົ່ວໂມງ 10 ຊົ່ວໂມງເດ້. ຢູເຄຣນຍອມຖອຍອອກມາຈາກຄຸດ. ມັນບໍ່ແມ່ນຢູ່ບໍ່ຢູ່ ຣັດເຊຍຕີໄດ້, ບໍ່ແມ່ນ, ຢ່າໄປເຊື່ອພວກເຈົ້າ. ແມ່ນຈັກດີ, ຍ້ອນອາເມລິກາບີບ, ຍ້ອນອາເມລິກາຂໍຮ້ອງໃຫ້ຖອຍອອກມາ ເພື່ອໃຫ້ປູຕິນມີຫົນທາງ. ໃນເວລານີ້ພີ່ນ້ອງ, ປະເທດຢູເຄຣນຢູ່ໃນທ່າແຂງ, ຢູໂຣບກໍເອົາໃຈ, ຕຸກກີກໍເອົາໃຈ, ຕຸກກີທຸ່ມມະຫາສານ, ແລະຈະເຂົ້າທະຫານ, ເອົາທະຫານເຂົ້າມາອີກ ຕຸກກີນີ້ ບໍ່ໄດ້ເກງໃຈຣັດເຊຍຈັກດີ້. ອາເມລິກາກໍເຫັນວ່າຕຸກກີຈັ່ງຊັ້ນແລ້ວ, ຖ້າອາເມລິກາບໍ່ເອົາໃຈ, ຕຸກກີເອົາໃຈ, ກໍຕ້ອງເສຍພາບພົດການເມືອງໃຫ້ຕຸກກີ, ເສຍພາບພົດການເມືອງໃຫ້ຢູໂຣບ. ເຮັດມາຢາກຕາຍ, ເງິນທຸ່ມມາຢາກຕາຍ, ເສຍກັນມັນກໍບໍ່ໄດ້. ດັ່ງນັ້ນຕ້ອງຣີແພ ໃສ່ຊຸດທະຫານໄປກໍຄືແລ້ວ, ເພາະວ່າເຂົາຖອຍໃຫ້ແລ້ວ. ແມ່ນອາເມລິກາສັ່ງໃຫ້ຢູເຄຣນຖອຍ. ຄັນຊິບອກວ່າອາເມລິກາສັ່ງຖອຍນັ້ນ ມັນກໍບໍ່ງາມແຫຼະເນາະ. ອາເມລິກາບອກເຈົ້າຕ້ອງບອກວ່າ ເຈົ້າຍອມຖອຍອອກໄປ,